ສະບາຍດີພີ່ນ້ອງ ສະບາຍດີຍາມແລງເດີພີ່ນ້ອງເດີ. ກຽມກະຕ່າ ກຽມກະຕ່າ ກຽມຫົວອາຫານມາ ຊິໄປເອົາປາພີ່ນ້ອງ ໄປເອົາປານິນ ເອົາປານິນມາເຮັດອັນນ້ຳປົ່ນ ເຮັດນ້ຳປົ່ນກະປຸ້ນກິນມື້ແລງ ເຮັດນ້ຳປົ່ນ ເຮັດນ້ຳແກງເນາະ. ບັນຍາກາດຍາມແລງ ລົມຫິວໆ ພີ່ນ້ອງເອີຍ ອາກາດດີໆ ມື້ນີ້. ພຸ້ນ ປາລອຍມາຖ້າແລ້ວພຸ້ນ. ຕັກເອົາປາກ່ອນພີ່ນ້ອງ ຊິໄດ້ຈັກໂຕນີ້ກ່ອນ ເພາະວ່າປາກໍເກືອແລ້ວແລ້ວເນາະ. ໄດ້ຢູ່ພີ່ນ້ອງ ສອງ ສີ່ ຫົກ ຫົກໂຕ ຫ້າໂຕ ຫົກໂຕ. ທ້ອງຟ້າເພິ່ນມືດຄຶ້ມ ຄືຝົນຊິຕົກນີ້ ມືດ ມືດ. ໃບກະໂລນອ່ອນພີ່ນ້ອງ ເຮັດຫຍັງກິນດີນີ້ຫຼາຍໆ ນີ້ເຕັມຕົ້ນເລີຍ ປົ່ງຍອດພີ້ເຕັມເບິດຕົ້ນແຫຼະ. ພວມພໍດີກິນ. ຂ້າງໝໍ້ກ່ອນພີ່ນ້ອງ ຂ້າງໝໍ້ຕົ້ມປາແດກ. ນີ້ປາຂຶ້ນມາຫວ່າງເວັນນີ້ພີ່ນ້ອງ ປາຫົກໂຕ ມາເຮັດອັນນັ້ນ ນ້ຳແກງເຂົ້າປຸ້ນ. ໝໍ້ຟົດແລ້ວຈັ່ງຊິມາຫາຕອງປາແດກໃສ່ ຈັ່ງຊິເອົາປາລົງເລີຍເນາະ. ໝໍ້ຟົດແລ້ວພີ່ນ້ອງ ເອົາປາລົງໃສ່ເລີຍ. ຊິເຮັດແບບຂຸ້ນໆ ໂລດ ແຊບໆ ໂລດພີ່ນ້ອງ ມື້ນີ້ໃສ່ປາຕັ້ງຫົກໂຕ. ເອົາມາແລ້ວກໍບໍ່ໄດ້ກ້າວພີ່ນ້ອງ ບໍ່ໄດ້ກ້າວກໍຊິມາກ້າວເອົາເອງວ່າຊີ້ນີ້. ເອົາມາແຕ່ເຊົ້າພຸ້ນແຫຼະ ໄປເອົາມາແຕ່ບ່ອນໂຮງງານເຂົາ. ເອົາມາແລ້ວເຂົາຊາວໃສ່ໃຫ້ ຊາວໃສ່ຖົງເລີຍ ເລີຍເອົາມາລ້າງນ້ຳ ມາກ້າວເອົາໃໝ່ອີກ. ເຮັດກິນແບບເຂົ້າປຸ້ນໃໝ່ໆ ເລີຍ. ແລ້ວເຂົາຂຶ້ນຈາກນ້ຳໃໝ່ໆ ນະພີ່ນ້ອງ ມັນແຊບດີເດ້ແບບນີ້. ເດ້ ງາມຢູ່ບໍ່ພີ່ນ້ອງ? ໃສ່ໄດ້ຢູ່ບໍ່ຊ່ຳນີ້ພີ່ນ້ອງເອີຍ? ນ້ຳແກງນີ້ຊິໃສ່ຫົວຜັກບົ່ວນຳແລ້ວນີ້ພີ່ນ້ອງ ຊິໝົກຫົວຜັກບົ່ວໃສ່. ແລ້ວແຕ່ສູດໃຜສູດມັນເນາະພີ່ນ້ອງເນາະ. ອັນນີ້ຊິເຮັດນ້ຳແກງແບບນ້ຳປົ່ນ ມານ້ຳປົ່ນ ນ້ຳປົ່ນ ເຂົາກໍໝົກຫົວຜັກບົ່ວ ຫົວຜັກທຽມໃສ່. ນີ້ຊິໝົກຫົວຜັກບົ່ວໃສ່ນ້ຳໃຫ້ມັນຫອມ ໃສ່ຫົວຜັກບົ່ວ ຫົວຜັກບົ່ວແດ່ ແລ້ວກໍຫົວຜັກທຽມແດ່ ແຕ່ກໍຊິໃສ່ນ້ຳກະທິບັກພ້າວນຳເນາະ. ສູດໃຜສູດມັນພີ່ນ້ອງ ແຕ່ກໍບໍ່ໄດ້ຕາຍໂຕ ໃຜມັກແບບໃດກໍໃສ່ ໃຜຖະໜັດກິນແນວໃດກໍເຮັດເອົາເນາະພີ່ນ້ອງເນາະ. ສະອອນໂຫລະພາ ກິນກັບເຂົ້າປຸ້ນນີ້ເຂົ້າກັນດີເດ້ພີ່ນ້ອງ ແຊບເປັນແຊບແລ້ວນະ. ສະອອນເດ້ ເກັບມາພຸ້ນບັກຫຼາຍໆ ນະ. ຊົ່ວຊິໄດ້ກິນເນາະ ເຮັດເຂົ້າປຸ້ນນີ້ໃຊ້ເວລາພີ່ນ້ອງ ຊາມແລ້ວ ດົນເຕີບໃດ໋ ໃຊ້ເວລາເຫິງອີ່ຫຼີ. ຈັກກະກຽມປູກຽມປາເນາະ ກຽມເຮັດນ້ຳກອກນ້ຳແກງ ຊອຍຜັກຊອຍໝີ່ ຊ້ຳຊິໄດ້ກິນ ຖືວ່າສົມຄວນເຕີບ. ຕຳຫົວຜັກທຽມໃຫ້ແມ່ແລ້ວລະບໍ່ລູກ? ແລ້ວໄດ້ເອົາກະຕາດມາຕັກເອົາປາອອກ ປານີ້ສຸກແລ້ວແຫຼະ. ຕັກເອົາປາອອກໃຫ້ມັນເຢັນ ແມ່ຊິຄາງຫົວຜັກບົ່ວ. ມາມື້ໃດກໍພໍ້ກັນຕັ້ງແຕ່ຍາມຄ່ຳເນາະພີ່ນ້ອງເນາະ. ເຮັດຢູ່ເຮັດກິນກໍເຮັດຕັ້ງແຕ່ຍາມຄ່ຳພີ່ນ້ອງ. ຍາມເຊົ້າແຈ້ງຕາມາກໍໄປວຽກໃຜວຽກມັນ. ມີເວລາແຕ່ຍາມແລງພີ່ນ້ອງ. ພໍ້ກັນຍາມຄ່ຳກໍຢ່າຊິວ່າກັນເດີພີ່ນ້ອງເດີ. ປຶກສາເບິ່ງນຳກັນເດີ. ເອົາກະຕາດນ້ອຍມາລູກ ກະຕາດນ້ອຍມາຕັກເອົາປາອອກ. ເອົາອັນນັ້ນ ເອົາຂອງຕອງມາຕິລູກ. ກະຕອງອັນໃຫຍ່ຫັ້ນເດ ມັນຕັກມັນຈັ່ງງ່າຍ. ບໍ່ເຫັນຮຸ່ງບໍ່? ເລີຍ ເອົາອອກໄດ້ບໍ່? ເອົາ ຕັກ ນີ້ ເອົາກະຕາດລູກຫັ້ນປົງລົງ ນີ້ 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 ມັນຮ້ອນນະ ຈັ່ງຊິບໍ່ລວກມື. ຊອຍແລ້ວລະພີ່ນ້ອງ ປີ ນີ້ປີພີ່ນ້ອງ. ຊອຍປີມັນກໍມີວິທີຂອງມັນເນາະພີ່ນ້ອງເນາະ ເພື່ອບໍ່ເຮັດໃຫ້ປີມັນດຳເນາະ. ຄັນເຮົາໃສ່ຜັກຫອມປົ່ນນ້ຳນີ້ບໍ່ມີດຳພີ່ນ້ອງ. ບາງຄົນກໍເອົາເກືອໃສ່ ເອົາເກືອໃສ່ຍັງຢາກມີດຳຢູ່ໃດ໋ປີນີ້. ນີ້ ຖ້າໃສ່ຜັກຫອມປົ່ນ ໃສ່ຜັກກະຫໍ ໃສ່ຜັກໂຫລະພານີ້ ບໍ່ມີດຳ. ບາງຄົນກໍໃສ່ເກືອ ບີບບັກນາວໃສ່ ແກ້ບໍ່ໃຫ້ມັນດຳ. ແຕ່ນີ້ ແມ່ພຸດຈະເຮັດແບບງ່າຍໆເດີ້. ເອົາຜັກຫອມປົ່ນລົງໃສ່ ແລ້ວເຮົາກໍມາຊອຍປີໃສ່. ຊິໃສ່ນ້ຳໜ້ອຍກໍບໍ່ມີດຳ ໃສ່ນ້ຳຫຼາຍກໍບໍ່ດຳ ແຮ່ງງາມເດ້. ປີເຮົາຈະໃສງາມແບບນີ້ເລີຍພີ່ນ້ອງ. ແລ້ວລະພີ່ນ້ອງ ເຫຍື່ອກະປຸດ ຍັງແຕ່ນ້ຳແກງບາດນີ້. ໃບປາກ່ອນພີ່ນ້ອງ ທັນເຢັນປານໃດເລີຍ ຍັງຮ້ອນຢູ່. ຍັງອາຍທວນໆຢູ່. ຢາກກິນຂອງແຊບເນາະ ມັນກໍຕ້ອງອົດທົນ ລໍຄອຍເນາະ ຊາມໄດ້ກິນ. ໂອ້ຍ ຮ້ອນໆ ໃຊ້ເວລາເຫິງ. ຫົວຜັກທຽມພີ່ນ້ອງ ຈຽວຫົວຜັກທຽມກ່ອນ. ຈຽວໃສ່ກັບນ້ຳກະທິນີ້. ຕຳປາກ່ອນ ໃບປາເດ້ ເອົາໄດ້ມາໃຫ້ຕຳ ຕຳປາ ໃສ່ຫົວຫົວເລີຍດອກ. ຜັກບົວ ຜັກບົວຈີ່ ຕຳໃສ່ກັນເລີຍກັບປາ ປາຫົກໂຕ ສ່ຳຊິນົວແລ້ວ. ໂອ້ຍ ນ້ຳກະທິກໍຟົດແລ້ວພໍ. ແຫຼກແລ້ວ ແຫຼກໄດ້ແລ້ວ ໄດ້ແລ້ວ ຊິເອົາປາລົງຂົ້ວໃສ່ກັບນ້ຳກະທິເລີຍ. ນ້ຳກະທິບົກເບິດແລ້ວພຸ້ນ ຊ້ຳຕຳປາແລ້ວ. ປາໂທ້ ພີ່ນ້ອງ ມີຕັ້ງແຕ່ຕອນປາເດີ. ແຊບຫຼືບໍ່ແຊບ ບາດນີ້ກໍສຸດປາແດກໄປໜ້ອຍເນາະ ພີ່ນ້ອງເນາະ ບາດນີ້ເນາະ ປາກໍໃສ່ບັກຫຼາຍໆນະ. ປຸງໃສ່ຂະເນາະເດີກ່ອນ. ເອົາກະປິລົງໃສ່ເລີຍເນາະ ຂົ້ວກະປິໃສ່ນຳກັນເລີຍໂລດ. ບໍ່ທັນໄດ້ຈຽວບັກພິກໃສ່ ເພາະວ່າຢ້ານລູກໆກິນນຳບໍ່ໄດ້ພີ່ນ້ອງ. ຂົ້ວໄດ້ແລ້ວ ຊິເອົານ້ຳຕົ້ມປາແດກລົງໃສ່. ນີ້ນ້ຳຕົ້ມປາແດກ ຕົ້ມປາໄວ້ດາ. ປາດ ຂຸ່ນເປັນຂຸ່ນພີ່ນ້ອງ. ໃສ່ກ້ອນເດືອດນຳ ມີກ້ອນເດືອດ ປາດໃສ່ນີ້ກ່ອນເນາະ. ໃສ່ກ້ອນເດືອດ ພໍ່ຊື້ກ້ອນເດືອດມາແຕ່ຕະຫຼາດ. ລູກຊີ້ນນຳພີ່ນ້ອງ ຊື້ລູກຊີ້ນມາ ລູກຊີ້ນແດ່ ກ້ອນເດືອດແດ່ ມື້ນີ້ຊິໃສ່. ໂອ້ ຟົງເນາະ. ນ້ຳແກງກະປຸ້ນມື້ນີ້ ເທິງກ້ອນເດືອດ ເທິງລູກຊີ້ນໄດ໋ພີ່ນ້ອງ. ປາກະໂປ້ຂະໜາດ ປາກະເຮັດອົດຕົວເລີຍ ປາ. ຕື່ມໝາກພິກລົງແລ້ວພີ່ນ້ອງ ຫາກເຮັດບໍ່ເຜັດແຮງດອກ ບໍ່ມີໜາເນາະ ໃສ່ໝາກພິກໜ້ອຍໜຶ່ງ. ປາດ ພຸ້ນຕອນ ນີ້ ກ້ອນເດືອດ ລູກຊີ້ນ. ໄດ້ແລ້ວພີ່ນ້ອງ ໂອ້ຍ ເຕັມໝໍ້ເລີຍ ມັນແຂນຫຼາຍ ທຳອິດມັນແຂນແຮງໆ ກໍເລີຍວ່າເອົານ້ຳມາຕື່ມ. ເກືອບເຕັມໝໍ້ພີ່ນ້ອງ. ກິນແລ້ວພີ່ນ້ອງ ພຸ້ນ ຍໍມາປຶບ ທ່ານນີ້ກໍລຸຍເອົາຢ່າງໃຫຍ່ເລີຍ ຍອງກ່ອນໝູ່ແລ້ວນະ. ເປັນຈັ່ງໃດເຮີ້ຍ ນ້ຳແກງ? ແຊບ ມາ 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 ແຊບຫຼາຍ ແຊບຄັກຢູ່ບໍ່? ແຊບຄັກ. ໂອ້ ຂອງລູກຊາຍຈະຈົ່ງປະໄວ້ ບໍ່ກິນຊ້ຳວ່າຕິເນາະ. ມາພີ່ນ້ອງ ກິນເຂົ້າປຸ້ນນຳກັນພີ່ນ້ອງ ແລ້ວດາ. ທາງນີ້ກໍໃສ່ເອົາຢ່າງໃຫຍ່ ແຊບ ແຊບ. ຊົ່ວຊິແລ້ວ ເຮັດຢູ່ແຕ່ເວັນພຸ້ນ. ຫວານມາແດ່ເບິ່ງນະ. ນ້ຳແກງຄືເກືອບເຕັມໝໍ້. ມັນຂຸ້ນ ຂຸ້ນກໍໄດ້ວ່າຕື່ມນ້ຳໃສ່. ເປັນມາປານິນຕົວເອງດຽວ ຫົກໂຕ ເອົາຂຶ້ນມາຫົກໂຕ ບໍ່ໄດ້ເຮັດເບິດເດີ. ເອົາບໍ່? ເອົາບໍ່ ອາຈານ? ສອງບໍ່? ເອົາຈັກສາມ ສາມອັນບໍ່? ເສັ້ນໃຫຍ່ນີ້ຂະບົນ ເສັ້ນຂະໜາດກາງພຸ້ນເປັນ ບໍ່? ເພາະວ່າມັນເປັນແປ້ງອ່ອນ ເປັນແປ້ງສຸກ ມາຟັງເຮັດໂລດໄດ໋ ມັນບໍ່ໄດ້ເຕັງ. ເຂົ້າງາມເລີຍ ຂວດ 100 ກໍໄດ້ນີ້ ມັນ ອັນນັ້ນມັນບໍ່ໄດ້ນົວແຮງເດ້ ຂ້ອຍເຮັດຈາງໆ ເພື່ອວ່າເຮົາຂວດ 100. ໂອ້ ໃຫ້ບໍ່ພໍເດີ ບໍ່ພໍລະ ເອົາໄວ້ໃຫ້ລູກ. ແຊບຄັກ. ໂອ້ ຄືວ່າອີ່ແມ່ໄດ້ນີ້ ນ້ຳແກງ ນ້ຳແກງແຊບໆ ແບບນີ້ ຄືຊິກິນບໍ່ໜີເນາະ. ຕູດກົ້ນກິນຢູ່ແຫຼະ. ແຊບພີ່ນ້ອງ ນ້ຳແກງກະປຸ້ນມື້ນີ້ ຄັກອີ່ຫຼີ. ອີ່ພໍ່ບໍ່ປານໃດ ອີ່ພໍ່ ພໍ່ລາວບໍ່ມັກ ແມ່ລາວມັກ. ບໍ່ໄປຫາເຫັດຢູ່ບໍ່ແມ່ໃຫຍ່? ເຫັດອອກ ແຮງຝົນຕົກນີ້ຄ່ະ. ມັນ 3 ໂລ 4 ໂລ ບໍ່ກະປຸ້ນມາ. 2 ໂລປາຍ ວ່າອອກໄປ 2 ໂລປາຍຈັ່ງໃດ ໜັກຄຶກໆ ພຸ້ນ ປະມານ 4 ໂລ. ເອົາມາຖອກລົງໃສ່ກະຊາບ ມາກາວໃໝ່. ຕຳນີ້ພໍດີ ບໍ່ເຜັດແຮງເນາະ. ພໍດີກິນ. ສຳລັບຄລິບນີ້ຂໍຈົບພຽງສ່ຳນີ້ເດີພີ່ນ້ອງເດີ. ຂໍອະນຸຍາດກິນເຂົ້າປຸ້ນກ່ອນພີ່ນ້ອງມື້ນີ້.